ທີ່ສຸດກໍຮອດມື້ຮອດຍາມທີ່ຫຼ້ານ້ອຍຊິໄດ້ມາສະເຫຼີຍແລ້ວວ່າເຮົາຈະເຮັດງານອີ່ຫຍັງເນາະ ພີ່ FC ເພິ່ນກໍຄອມເມັນເຂົ້າມາຫຼາຍແຮງວ່າ ສ່ວນຫຼາຍລະແມ່ນ ຫຼັກໆເລີຍລະແມ່ນ ອັນ ຫຼ້ານ້ອຍຊິແຕ່ງງານບໍ່ ພີ່ FC ຫຼ້ານ້ອຍວ່າໝົດໄປເທົ່າໄຫຼ່ແລ້ວ. ບໍ່ໄດ້ຖາມພໍ່ວ່າໃຊ້ລົດເທົ່າໃດ. ອ້າວ ອັນນັ້ນເພິ່ນໂທມາ ເພາະວ່າເພິ່ນດູດປາທຳມະຊາດ ພີ່ FC ພໍ່ເພິ່ນຢາກກິນອັນແກງປາຄໍ່ ຫຼ້ານ້ອຍໄປຊື້ປາຄໍ່ມາໃຫ້. ກັບມາກໍພໍດີອັນຊາຍເພິ່ນມາສົ່ງ ບາດນີ້ຊາຍມາສົ່ງແລ້ວ ບາດນີ້ເພິ່ນບໍ່ຮັບເງິນໂອນ ພີ່ FC. ສະບາຍດີທຸກຄົນ ສະບາຍດີພີ່ FC ທຸກຄົນເດີ ຍິນດີຕ້ອນຮັບເຂົ້າຊ່ອງເອງຫຼ້ານ້ອຍສາວລາວ. ໃນທີ່ສຸດກໍຮອດມື້ຮອດຍາມທີ່ຫຼ້ານ້ອຍຊິໄດ້ມາສະເຫຼີຍແລ້ວວ່າເຮົາຈະເຮັດງານອີ່ຫຍັງເນາະ ພີ່ FC ພີ່ FC ເພິ່ນກໍຄອມເມັນເຂົ້າມາຫຼາຍແຮງວ່າ ສ່ວນຫຼາຍລະແມ່ນ ຫຼັກໆເລີຍລະແມ່ນ ອັນ ຫຼ້ານ້ອຍຊິແຕ່ງງານບໍ່ ພີ່ FC ຫຼ້ານ້ອຍອ່ານກໍ ໂອ້ຍເນາະ ກໍແບບ ຄືຈັ່ງໜຶ່ງກໍຄິດວ່າເຮົານີ້ນະເຖົ້າລະບໍ່ເນາະ ພີ່ FC ໜ້າຈະເບິ່ງເຮົານີ້ຄືຊິເຖົ້າແລ້ວແຫຼະວ່າ ເບິ່ງໜ້າສ່ຳ 22 ປີນີ້ສາມາດແຕ່ງໄດ້ແລ້ວ ພີ່ FC ຫຼ້ານ້ອຍກະຮູ້ສຶກວ່າຕົວເອງເຖົ້າເລີຍ ເພາະວ່າລົງຄລິບໄປແບບນັ້ນ ພີ່ FC ກໍວ່າແຕ່ຫຼ້ານ້ອຍຊິແຕ່ງງານຊີ້ນະ. ມື້ນີ້ກໍຄືຊິມາສະເຫຼີຍວ່າແມ່ນງານອີ່ຫຍັງເດີ ພີ່ FC. ຊ່ວງສອງມື້ຫຼັງທີ່ຫຼ້ານ້ອຍບໍ່ໄດ້ລົງຄລິບກໍຄືຄາຕຽມງານຕຽມນັ້ນຕຽມນີ້ຫັ້ນແຫຼະ ພີ່ FC. ມື້ນີ້ກໍໄປຫົດສວນໃຫ້ເອື້ອຍ ຫາກໍລົງມາ ພີ່ FC ລົງມາພໍດີຈະມາຖ່າຍຄລິບອັບເດດໃຫ້ ພີ່ FC ເບິ່ງເລີຍ. ມື້ນີ້ກໍຊິມາສະເຫຼີຍເລີຍແຫຼະ ຊິບໍ່ໄດ້ປິດຕໍ່ໄປລະ ປິດໄວ້ກໍບໍ່ຮູ້ວ່າຊິປິດແນວໃດຫັ້ນແຫຼະ ພີ່ FC. ມື້ນີ້ຫັ້ນໄຂ້ຂຶ້ນໄປຫົດສວນ ບໍ່ຮູ້ວ່າໜ້າຈະເປັນຕັ້ງແຕ່ມື້ຄືນນີ້ແຫຼະ ເປັນຫວັດນະ ພີ່ FC ຕອນກາງຄືນຮູ້ສຶກເປັນຫວັດ ສຽງກໍຢາກແປກໆແດ່ໜ້ອຍໜຶ່ງ. ໄປຫົດສວນກໍຄືຕາກແດດ ຕາກແດດແລ້ວກໍເປັນຫວັດແດ່ ເພາະວ່າພໍ່ເພິ່ນກໍເປັນ ອາດຈະຕິດກັນຫັ້ນແຫຼະ ພີ່ FC. ອັນແລະ ມື້ນີ້ເຮົາກໍຈະມາສະເຫຼີຍເດີ ຖ້າຕິດຕາມນຳກັນ ພີ່ FC ລຸ້ນ ໃຜກໍວ່າແຕ່ຫຼ້ານ້ອຍນີ້ຊິແຕ່ງງານ ໂອ້ ແມ່ນແທ້ບໍ່ ພີ່ FC ງານຫຍັງກໍໄດ້ ມາຖ້າຕິດຕາມນຳກັນນີ້. ແນ່ ສະເຫຼີຍ ທາງຫຼັງນີ້ມີກອງຫີນພ້ອມໃດ ແມ່ນບໍ່ເນາະ? ຂະໜາດງານແຕ່ງໜ້າຈະບໍ່ມີກອງຫີນເນາະ. ໄປ ພີ່ FC ໄປເບິ່ງເທື່ອລະໜ້ອຍ ເທື່ອລະໜ້ອຍນຳກັນ. ຫຼ້ານ້ອຍຊິສະເຫຼີຍ ແທນ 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 ນີ້ ແຕ່ງງານບໍ່ ພີ່ FC? ມີໂອກາດເປັນໄປໄດ້ນະ ຄັນແຕ່ງງານກໍໄດ້ ເອົາຫີນມາອັນຖົມເດ້ ເອົາຫີນມາຖົມໜ້າບ້ານ. ແມ່ນແທ້ບໍ່ ພີ່ FC? ຫຼ້ານ້ອຍບໍ່ເຫັນຕອນເພິ່ນເອົາຫີນມາສົ່ງດອກ ພໍ່ເພິ່ນບອກເມື່ອກີ້ນີ້ວ່າເອົາມາສົ່ງ ເຮົາຍັງຊິສັ່ງຊາຍພ້ອມ. ຈັ່ງໃດຊາຍມາແລ້ວເຮົາກໍຊິຈ່າຍເງິນ ແຕ່ວ່າເສົາເຮົາຈ່າຍໄປແລ້ວ ຫຼ້ານ້ອຍໂອນຈ່າຍຕັ້ງແຕ່ຕອນຫົດສວນພຸ້ນແຫຼະ ເພາະວ່າເພິ່ນໂທມາວ່າເສົາ. ພີ່ FC ລອງເດົາເບິ່ງດູວ່າຫຼ້ານ້ອຍຈະເຮັດຫຍັງ. ຄັນວ່າມີໂອກາດເປັນໄປໄດ້ໄດ໋ເນາະ ຄັນວ່າດອງກໍເຮົາກໍຊິເຮັດເຮືອນຫໍເດ້ ເຮືອນຫໍນ້ອຍອອກມາຕໍ່ໜ້າບ້ານ ພີ່ FC. ນີ້ ສະເຫຼີຍເລີຍ ກໍຄືງານທີ່ເຮົາເວົ້າໄປຫັ້ນ ກໍຄືບໍ່ແມ່ນວ່າງານດອງ ຫຼືວ່າງານມັດແຂນ ງານໝັ້ນອີ່ຫຍັງໃດ ພີ່ FC ງານນີ້ປະສົມປູນອີ່ຫຍັງນີ້ໃດ ງານສົມປູນບໍ່ ຂົນຫີນຂົນຊາຍນີ້ ກໍຄືເຮົາຈະເຮັດຮ້ານຂາຍເຄື່ອງ ພີ່ FC ສະເຫຼີຍ ແນວທຳມາຫາກິນຫຼ້ານ້ອຍເນາະ. ກໍຄື ພີ່ FC ຮູ້ແຫຼະ ເຮົາກໍບໍ່ໄດ້ຮຽນ ບໍ່ໄດ້ຫຍັງ ບໍ່ໄດ້ເຮັດວຽກ ກໍຄືເຮົາຢູ່ເຮືອນນີ້ກໍຊິມີແຕ່ຖ່າຍຄລິບຖ່າຍຫຍັງ ກໍຢາກຫາທຸລະກິດເລັກໆນ້ອຍໆ ຫາເງິນເພີ່ມຊີ້ນະ ພີ່ FC ປະມານນີ້ແຫຼະ. ຈະເປັນແນວໃດກໍຖ້າຕິດຕາມເດີ. ແຜນຂອງເຮົາກໍຄືຈະເຮັດແບບຍາວໆແຫຼະ ເຮົາກໍບໍ່ໄດ້ມີງົບຫຼາຍເນາະ ກໍຄືຈະເຮັດໄປເລື້ອຍໆ ແລ້ວມື້ໃດກະໜ້າຈະໄດ້ຂາຍມື້ນັ້ນ ບໍ່ໄດ້ມີດ່ວນມີຫຍັງເລີຍ ເຮັດໄປເລື້ອຍໆເລີຍ ເພາະວ່າງົບເຮົາກະບໍ່ຫຼາຍ. ຖ້າຕິດຕາມເປັນກຳລັງໃຈໃຫ້ຫຼ້ານ້ອຍເດີ ພີ່ FC. ກໍຄືອັນນີ້ເຮົາເຮັດນຳຄອບຄົວເລີຍ ອອກຊ່ວຍໆກັນ. ນີ້ໃຫ້ເບິ່ງພາບບັນຍາກາດ. ຫຼ້ານ້ອຍບໍ່ໄດ້ອັນຖ່າຍຄລິບ ກໍຄືພາກັນຂຸດຂຸມ ມື້ວານນີ້ກັບພໍ່ ມື້ກ່ອນກໍພາກັນຂຸດເອົາອັນຮາກລຳໄຍຫັ້ນອອກ. ຄັນສົມມຸດວ່າຖ່າຍມັນກໍຊິແບບເປັນຄລິບເກົ່າໆຫັ້ນນະ ພີ່ FC ຫຼ້ານ້ອຍກໍບໍ່ໄດ້ຖ່າຍ ມີແຕ່ວ່າຖ້າໃຫ້ມັນເປັນໂຄງຮ່າງປະມານນີ້ ຄ່ອຍຊິອັບເດດ ພີ່ FC ບາດດຽວຊະວ່າຊັ້ນ. ນີ້ ນີ້ ຮ້ານຂອງເຮົາກໍຈະປະມານນີ້ເລີຍ. ຂຸມເສົານີ້ກໍຄືຈະມີເກົ້າຂຸມ ເກົ້າເສົາ ເຮົາສັ່ງມາຮຽບຮ້ອຍແລ້ວ. ຕົກເປັນເງິນເທົ່າໃດ ດຽວຫຼານ້ອຍຈະເວົ້າໃຫ້ຟັງ. ອັນເສົານີ້ຈະເປັນເສົາໜ້າ 20 ບໍ ຫຼືແນວໃດ? ຄວາມຍາວກໍຄື 4 ແມັດ 4 ແມັດ ພີ່ FC ນີ້ ຈະປະມານນີ້. ສັ່ງເສົາຕົວນີ້ຊິເອົາຊາຍມາ ເພາະວ່າເຮົາສັ່ງຊາຍ ສັ່ງຫີນສັ່ງຊາຍ ເພື່ອໄວ້ມາເທພື້ນເທຫຍັງຫັ້ນແຫຼະ. ກໍຄືຊ່າງເຮົາຈະບໍ່ໄດ້ຈ້າງເລີຍເນາະ ພີ່ FC ມີແຕ່ວ່າຊື້ຫີນຊື້ຫຍັງມາ ແລ້ວກະຄົນໃນຄອບຄົວນີ້ແຫຼະເຮັດຊ່ວຍກັນ. ພໍ່ເພິ່ນກະຊິແບບບໍ່ຖະໜັດເລື່ອງໂບກປານໃດ ກະຊິໄດ້ຈ້າງໜ້ອຍໜຶ່ງ ເລັກໆນ້ອຍໆ ເຫຼືອສ່ວນຫຼາຍກະຊິໄດ້ເຮັດເອົາ ກໍ່ອີ່ຫຍັງກະໄດ້. ໃນທີ່ສຸດຊາຍກໍມາແລ້ວ ເລີ່ມຕົ້ນແລ້ວບາດນັ້ນ. ດຽວຫຼານ້ອຍຈະສະຫຼຸບຄ່າໃຊ້ຈ່າຍເລີ່ມຕົ້ນໃຫ້ຟັງ ຫາກໍເລີ່ມເຮັດ ວ່າໝົດໄປເທົ່າໄຫຼ່ແລ້ວ. ບໍ່ໄດ້ຖາມພໍ່ວ່າຊາຍລົດເທົ່າໃດ. ໂຕນີ້ໜ້າຈະເປັນລົດຫົກລໍ້ ລົດນ້ອຍ. ໜ້າຈະປະມານ ຄັນໜຶ່ງໜ້າຈະປະມານ 1.5 ລ້ານ ລົດໜຶ່ງ ເພາະວ່າເພິ່ນຫຼຸດໃຫ້ 2.9 ລ້ານ ທັງຫີນທັງຊາຍແນວລະລົດ ຄັນໜຶ່ງໜ້າຈະປະມານ 1.5 ລ້ານນີ້ແຫຼະ. ໃຄແດ່ບໍ່ໄງ. ວ້າວ ງາມ ປຽກເນາະ ບໍ່ໄງ. ຮະ? ບໍ່ໄງດີ ປຽກ. ເອີ ດີ ໃໝ່ໆ ສາຍປຽກ ໄປເຖາະ ໄປ ໃໝ່ໆແລ້ວ 2.9 ລ້ານ. ລາວຫຼຸດໃຫ້ແມ່ນບໍ່? ເອີ ແມ່ນແທ້ ແມ່ນແລ້ວລະ 1.5 ລ້ານແມ່ນບໍ່? ເອີ. ດຽວເຮົາຂໍໂຕໂອນເງິນກັນແປັບໜຶ່ງ. ເອົາ ຂໍ QR ແດ່ QR. ອ້າວ ຕັດພາບມາຕອນນີ້ກໍຄ່ຳແລ້ວ FC ຫຼານ້ອຍແລ່ນໄປແລ່ນມາ ວ່າຊິຖ່າຍຄລິບຕໍ່ໃຫ້ມັນແລ້ວເລີຍແຫຼະຕອນນັ້ນນະ. ບາດນີ້ ອ້າວອັນນັ້ນເພິ່ນໂທມາ ເພາະວ່າເພິ່ນດູດປາທຳມະຊາດ FC ພໍ່ເພິ່ນຢາກກິນອັນແກງປາຄໍ່ ຫຼານ້ອຍໄປຊື້ປາຄໍ່ມາໃຫ້. ກັບມາກໍພໍດີອັນຊາຍເພິ່ນມາສົ່ງ ບາດນີ້ຊາຍມາສົ່ງແລ້ວ ບາດນີ້ເພິ່ນບໍ່ຮັບເງິນໂອນ FC ເພິ່ນບໍ່ມີ QR ຫຼານ້ອຍກໍເລີຍໄປແຕກໄປແລກຢູ່ຮ້ານ ແລ່ນໄປແລ່ນມາ FC ກັບມາແລ້ວຈະມາສະຫຼຸບໃຫ້ FC ຟັງວ່າເຮົາຊື້ຫີນຊື້ເສົາໄປມື້ນີ້ຫັ້ນເບິດເທົ່າໃດ FC. ເສົາຫັ້ນກໍຄື ເສົາຫັ້ນມີເກົ້າຕົ້ນ ຕົ້ນໜຶ່ງຫັ້ນ 4 ແມັດ ແມັດໜຶ່ງຫັ້ນ ແມັດລະ 120,000 ເນາະ FC ແມັດລະ 120,000. ດຽວຫຼານ້ອຍໄລ່ເປັນເງິນບາດ ເອົາຕາມເຣດຕອນນີ້ເລີຍເນາະ. ໂອ້ ເປັນຫວັດໄປມານັ່ງຢູ່ນີ້ນະ. 4 ແມັດ ພໍດີກະ 700 ປາຍນີ້ແຫຼະ ພໍດີ 700 ປາຍ 770 ປາຍ ຕໍ່ເສົາໜຶ່ງເກືອບຮອດພັນເນາະ. ເສົາຫັ້ນເປັນເສົາແບບ 4 ແມັດ ແຕ່ວ່າບໍ່ຮູ້ວ່າໜ້າ 20 ບໍ່ ຫຼືໜ້າຫຍັງ ໜ້າຈະປະມານໜ້າ 20 ລະນ້ອຍແນມເບິ່ງ. ວ່າຊິໄປຖ່າຍໃຫ້ເບິ່ງບັນຍາກາດທາງນອກ ກໍຄືວ່າຄ່ຳແລ້ວ FC ມານັ່ງສະຫຼຸບໃຫ້ FC ຟັງເອົາຊະ ມື້ໜ້າຄ່ອຍເບິ່ງໃໝ່ເນາະ. ບັນຍາກາດກໍຄືເຮົາຊື້ໄປທັງເບິດ ເກົ້າເສົາ ຕົກຢູ່ 4 ລ້ານປາຍ ເພິ່ນຫຼຸດໃຫ້ 120,000 ກໍຄືເພາະວ່າເປັນພີ່ນ້ອງ ເພິ່ນຫຼຸດໃຫ້ 120,000 ກໍພໍດີເປັນ 6,000 ປາຍ ປາຍເທົ່າໃດ ປາຍຫຼາຍເຕີບຢູ່ 6,231 ບາດ ເກົ້າເສົາຂອງເຮົາ ສູ້ເນາະ ຄ່ອຍເປັນຄ່ອຍໄປ FC ບໍ່ໄດ້ແບບເລັ່ງດ່ວນອີ່ຫຍັງ ເຮົາກໍບໍ່ມີງົບຫຼາຍ ມີແຕ່ວ່າຄ່ອຍໆເຮັດໄປເທື່ອເລັກເທື່ອໜ້ອຍ ຄັນບໍ່ເລີ່ມລົງມືມັນກໍຈະບໍ່ສຳເລັດເນາະ FC ຫຼືວ່າເລີ່ມ ເຖິງເຮົາຊິບໍ່ໄດ້ແບບກ້າວໃຫຍ່ ແຕ່ເຮົາກ້າວໄປເທື່ອລະໜ້ອຍກໍໄດ້ ມັນຄ່ອຍບໍ່ລົ້ມເນາະ ກໍຄືຊາຍຫັ້ນ ຊາຍກັບຫີນເພິ່ນກໍຫຼຸດໃຫ້ຄືກັນ ແມ່ນແທ້ຈະເປັນຢູ່ 3 ລ້ານ 4 ແຕ່ເພິ່ນຫຼຸດໃຫ້ 2 ລ້ານ 9 ເປັນເງິນບາດຢູ່ທີ່ 4,000 ປາຍ FC ລົດ 10 ລົດຫົກລໍ້ ເອົາແນວລະລົດ FC ຫີນລົດໜຶ່ງ ຊາຍລົດໜຶ່ງ ກໍພໍດີນີ້ ລວມເປັນ 4,000 ປາຍ 4,300 ເບິດ ເບິດເກືອບຮອດໝື່ນ ໂອ້ຍ ບໍ່ແມ່ນ ກາຍແລ້ວໝື່ນນີ້ ໝື່ນປາຍໜ້ອຍໜຶ່ງນະມື້ນີ້ ບໍ່ເປັນຫຍັງເນາະ. ນີ້ແຫຼະຄື FC ກໍຄືງານຂອງເຮົາ ງານນັ້ນບໍ່ແມ່ນງານອັນດອງ ງານໝັ້ນ ງານຫຍັງໃດ ເປັນງານແບບຊິໄດ້ອອກກຳລັງເດ້ FC ລານ້ອຍມາສະເຫຼີຍກໍຄືເຮົາບໍ່ໄດ້ແຕ່ງງານເດີ FC ຈັກແມ່ນຜູ້ໃດຊິມາຂໍເດ້ ຄືວ່າຊິໃຫ້ລານ້ອຍແຕ່ງງານ ມັນກໍຫຼາຍຄົນ ໃຜກໍຄອມເມັນມາ FC ກໍຄືງານທີ່ເຮົາເວົ້າກໍຄືຈະເປັນງານນີ້ແຫຼະ ໃຊ້ກຳລັງ ຂົນຫີນ ຂົນຊາຍ ຂົນປູນ FC ຖ້າຕິດຕາມນຳກັນເດີ. ລານ້ອຍມາສະເຫຼີຍໃຫ້ຟັງລະເດີ ເຮົາກໍຄືບໍ່ໄດ້ແຕ່ງງານຄືຕາມ FC ຄິດ ຢ່າຟ້າວຕົກໃຈເດີ FC ລານ້ອຍກໍຄືຍັງຊິອີກດົນຢູ່ດອກ ຍັງບໍ່ທັນໄດ້ແຕ່ງເທື່ອ FC ທ້ວງເຂົ້າມາແນວນີ້ນະ ລານ້ອຍກໍຮູ້ສຶກວ່າ ອ້າວ ເຖົ້າປານນີ້ບໍ ເພິ່ນຄ່ອຍທ້ວງວ່າລານ້ອຍຊິແຕ່ງງານຫັ້ນນະ ເຮົາກໍແບບຫາກະ 22 ຊິເຂົ້າ 23 ນີ້ແຫຼະ FC ງານທີ່ເຮົາເວົ້າກໍຄືງານຂົນປູນ FC ຈັ່ງໃດກໍຂໍຝາກໃຫ້ FC ເປັນກຳລັງໃຈໃຫ້ແດ່ເດີ ວ່າພວກເຮົາຈະເຮັດໄດ້ບໍ່ FC ເງິນສ່ວນໜຶ່ງທີ່ໄດ້ມາປະກອບສ່ວນລົງທຶນຊ່ວຍກັນນີ້ ກໍຄືໄດ້ມາຈາກການຖ່າຍຄລິບເດີ FC ຈັ່ງໃດກໍຂໍຂອບໃຈ FC ທຸກຄົນທີ່ຄອຍຊັບພອດລານ້ອຍເດີ ຖ້າບໍ່ມີ FC ເຮົາກໍຄືຊິແບບບໍ່ໄດ້ເງິນມາລົງທຶນຫັ້ນ ຊ່ວຍກັນ FC ນີ້ເອື້ອຍອ້າຍພໍ່ແມ່ອີ່ຫຍັງແຫຼະ ຊ່ວຍກັນອອກຄົນລະເລັກລະໜ້ອຍເນາະ ລານ້ອຍກໍມີສ່ວນຮ່ວມ ຮູ້ສຶກດີໃຈເດ້. ຕໍ່ໄປກໍຊິເປັນແບບແມ່ຄ້າໄດ້ບັດນີ້ນະ ຄືຊິຍັງອີກດົນຢູ່ ກໍຊິໄດ້ເປັນແມ່ຄ້າ ຕື່ນເຕັ້ນໄດ໋ ຄິດໄປໃນອະນາຄົດ ແບບສວນເບ້ຍໄມ້ກະກຳລັງແບບເລີ່ມຊິແບບເປັນດອກເປັນຫຍັງຫັ້ນນະ ຄັນວ່າໄດ້ມີຮ້ານກະມາວາງຢາຍ FC ຈັ່ງໃດກະຄືຊິມ່ວນ ຈັ່ງໃດກະຖ້າຕິດຕາມນຳກັນເດີ FC ຕອນນີ້ເຮົາຫາກະເລີ່ມລົງມື 2026 ເລີ່ມລົງມື ປີໃດຊິໄດ້ເລີ່ມເປີດ 2027 ຫຼື 2028 ນີ້ ຕື່ນເຕັ້ນນະ FC ວ້າ ເຮົາເລີ່ມລົງມືເອງຕັ້ງແຕ່ເລີ່ມແບບອະນາໄມເລີຍ ລານ້ອຍບຸກເບີກນະ ລານ້ອຍເລີ່ມບຸກເບີກເລີຍ ຕັ້ງແຕ່ອະນາໄມເບ້ຍໄມ້ອີ່ຫຍັງ ຕອນນີ້ກໍຄືແປນໄປລະ ເຮົາກະນີ້ຂຸດເສົາ ຂຸດຂຸມຂຸດຫຍັງຮຽບຮ້ອຍແລ້ວ ຖ້າເບິ່ງ ຫາເບິ່ງມື້ດີມື້ຫຍັງພຸ້ນແຫຼະ FC ຄ່ອຍຊິໄດ້ພາກັນຕັ້ງເສົາ. ນີ້ກໍຄືຈະເປັນບັນຍາກາດຫີນຊາຍຄົບ ມີແຕ່ວ່າເຮົາກໍຊິໄປຊື້ດິນບລັອກດິນຫຍັງ ແຕ່ວ່າຊິໄດ້ຕັ້ງເສົາກ່ອນ ແລ້ວກໍຊິໄດ້ເອົາດິນມາຖົມ ເພາະວ່າເຮືອນເຮົາກໍຕ່ຳເນາະ ມີແຕ່ວ່າຕໍ່ໄປນີ້ກໍຄືຈະມີຄອນກຣີດເດ້ ເພິ່ນເຮັດມາໃກ້ຊິມາຮອດເຮົາແລ້ວແຫຼະ FC ພໍດີຄອນກຣີດມາຮອດ ເຮົາກໍຊິໄດ້ ຮ້ານໜ້າຈະແລ້ວນະ FC ຈັ່ງໃດກໍຖ້າຕິດຕາມນຳກັນ. ພໍດີເອົາດິນມາຖົມ ແລ້ວກະຈະໄດ້ກໍ່ ແຕ່ວ່າຊິໄດ້ໄປຊື້ດິນບລັອກມາພ້ອມອີກເດ້ FC. ສຳລັບຄລິບນີ້ເຮົາກໍຈະໄດ້ຂໍຕົວລາໄປກ່ອນລະເດີ ເປັນແນວໃດເຮົາກໍຈະອັບເດດໄປແຕ່ລະຂັ້ນຕອນ FC ຖ້າເປັນກຳລັງໃຈໃຫ້ກັນແດ່ເດີ. ສຳລັບຄລິບນີ້ເຮົາຂໍຕົວລາໄປກ່ອນ ໃຜມັກຄລິບນີ້ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາແດ່ເດີ. ຂອບໃຈ FC ທຸກຄົນທີ່ຮັບຊົມຈົນຈົບຄລິບ ແລະ ບໍ່ກົດຂ້າມໂຄສະນາ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃນຄລິບໜ້າເດີ ບາຍບາຍ. ຝາກເບິ່ງໂຄສະນາໃຫ້ຫຼານ້ອຍແດ່ເດີ FC ພໍໄດ້ເງິນມາຊື້ປູນຕື່ມເນາະ ຊິໄດ້ເທພື້ນ ບາຍບາຍ FC.